ຕັດໄປຂ້າງນີ້ໄດ້ບໍ່? ກິນເຂົ້າກິນນ້ຳແລ້ວ ຕອນແລງໆ ຈັ່ງຊິໄດ້ຕັ້ງໄດ້ນີ້. ເສົາມາແລ້ວມື້ນີ້ ເສົາມາຄົບ. ແຕ່ໄປຊ້ອນນະບໍ່ນີ້ ຫຼືວ່າໄປໃສ່ມອງ? ໃສ່ມອງ. ມາເດີພີ່ນ້ອງເດີ ກິນເຂົ້ານຳຄອບຄົວຂອງສາມສາວມື້ນີ້. ເລິກເຕີບເນາະ. ເອົາໄປ ຕັດໄປຂ້າງນີ້ໄດ້ບໍ່? ປະຂ້າງ. ມັນຍັງບໍ່ເຄິ່ງບໍ່ນີ້? ຍັງ. ອັນນັ້ນຍາກ ແມ່ນໂຊ ອັນນັ້ນໂຊຕັດ ໂຊຊອຍ ໂຊຊອຍ. ແມ່ນ. ສົມພໍເນາະ. ຕັດງ່າຍ ໂຊຊອຍ ຕັດຍາກ. ແມ່ນແຫຼະ ຊອຍມາຕັດ ທຸກຄົນເອົາກະຕໍນີ້ອອກ ຕັດ ຕ້ອງໄດ້ຕັດເນາະ ເພາະວ່າກະຕໍຍັງບໍ່ທັນຕາຍ. ຂົນໄມ້ມາເພື່ອຊິປຸກຕູ້ພີ່ນ້ອງ ໂຕນີ້ ເພື່ອຊິເອົາມາປຸກ. ໄມ້ເປັນໄມ້ຂີ້ໝູພີ່ນ້ອງ. ບໍ່ແມ່ນຂອງງ່າຍ ມີແຕ່ຂີ້ດິນເນາະ. ອັນນັ້ນກໍມັນຍາກ ຈົນໄດ້ຜ່າກະບິ້ງເນາະ. ປ້າຟັງດີກັນ ໂດຍນະປ້າຟັງດີ. ຂີ້ດິນນະແທ້ວ່າເນາະ. ມັນເປັນຊ່ອງ ຕົ້ນ ຊ່ອງກົກ ມັນເລີຍຍາກໜ້ອຍໜຶ່ງ. ນີ້ພີ່ນ້ອງ ກຳລັງຕັດກະຕໍ ເຮົາບໍ່ຕັດກໍບໍ່ໄດ້. ເຮົາຊິຕັ້ງຕູບເດ້ ມັນຕ້ອງໄດ້ຕັດກະຕໍ ເຮົາຊິປຸກໄປລວງນີ້ ນີ້ ຕັ້ງຕູບຢູ່ໃນເດີ່ນນີ້ເລີຍ. ນີ້ ໄມ້ກະກຽມມາໝົດແລ້ວ ຄືຊິແມ່ນຕອນກິນເຂົ້າກິນນ້ຳແລ້ວ ຕອນແລງໆ ຈັ່ງຊິໄດ້ຕັ້ງໄດ້ນີ້ ຕັ້ງເສົາຂຶ້ນ ຕັ້ງເສົາປຸກຕູບນີ້ກ່ອນໃຫ້ນາຍຊ່າງ ເພາະວ່ານາຍຊ່າງກຳລັງມາ. ບລັອກເຂົາເຈົ້າກໍເອົາມາສົ່ງແລ້ວພີ່ນ້ອງ ເອົາມາສົ່ງກ່ອນ 400 ປາຍ ເກືອບ 500. ນີ້ເສົາມາຄົບແລ້ວ ຊ່າງມາກໍມື້ອື່ນກໍຕຽມຂຸດເລີຍ ເທເລີຍມື້ອື່ນນີ້. ໄປສັ່ງປູນສັ່ງຫຍັງມາ ສັ່ງແຮ່ສັ່ງຊາຍ ກຽມມາຖອກແລ້ວແຫຼະນີ້. ຕ້ອງຈັດສັນດີໆແລ້ວນີ້ ບ່ອນຖອກແຮ່ຖອກຊາຍນີ້ ທາງໜ້າພຸ້ນແຫຼະເນາະ. ບ່ອນຖອກແຮ່ຖອກຊາຍນີ້ ຕ້ອງເປັນທາງດ້ານໜ້າພີ່ນ້ອງ. ປູນນີ້ຕ້ອງແຖວໆນີ້ແຫຼະ ປູນນີ້ ຫາໄມ້ມາໂຍງປູນເດ້ ຢ້ານຝົນຕົກອີກ. ອ້າວ ເວລາຜ່ານໄປພີ່ນ້ອງ ພັກທ່ຽງແລ້ວ ມື້ນີ້ກະຕໍເຮົາກໍກຳຈັດລຽບຮ້ອຍແລ້ວ. ອ້າວ ພໍ່ເພິ່ນຈັດການໃຫ້ລຽບຮ້ອຍນີ້ ມີແຕ່ເຮົາຖົມໆເອົາແລ້ວກໍລຽບຮ້ອຍເນາະ. ເສົາມາແລ້ວມື້ນີ້ ເສົາມາຄົບແຕ່ມື້ວານນີ້ເນາະ 12 ຕົ້ນ. ເສົາ 12 ຕົ້ນ ໜ້າ 15 ຍາວ 4 ແມັດເນາະ. ແລ້ວກໍບລັອກມາແລ້ວ ເກືອບຮອດ 500 ພີ່ນ້ອງ ສັ່ງມາຢູ່ 2000 ເພິ່ນມາສົ່ງໃຫ້ກ່ອນ ເພິ່ນຍັງຕີບໍ່ທັນ ເພາະວ່າຄົນສັ່ງຫຼາຍ. ນີ້ບລັອກມາ ເສົາມາ ມື້ນີ້ຊ່າງມາມື້ນີ້ ມື້ອື່ນກໍໜ້າຈະໄດ້ລົງມືເຮັດ ແລະ ໄມ້ອັນນີ້ກໍຄືໄມ້ທີ່ວ່າກຽມມາຈະເຮັດຕູບເນາະ. ຕູບເຮົາຈະຕັ້ງຢູ່ທາງນີ້ ທາງດ້ານນີ້ ຕູບນີ້ຈະຕັ້ງຢູ່ພີ້ ເພາະວ່າອັນນີ້ເປັນດິນເພິ່ນ ເຮົາໄປເຄຍນຳເພິ່ນແລ້ວວ່າເພິ່ນບໍ່ໃຫ້ເຮັດກໍບໍ່ເປັນຫຍັງ ເຮົາຕັ້ງຢູ່ໃນດິນເຮົາເອງ ສະບາຍໆ. ອ້າວ ນ້ຳມັນນີ້ຕ້ອງໄດ້ເອົາເຂົ້າໄວ້ໃນຮົ່ມ. ໄດ້ສາມສາວ ຫິວເຂົ້າເນາະ ສາມສາວນີ້ເນາະ ນະ. ຍັງຖ້າຢູ່ບໍ່? ຖ້າຜູ້ຊິນໄປເຮັດ. ໄປເຮັດຫຍັງ? ເຮັດອາຫານ. ໄປເຮັດອາຫານ. ໂດຍ. ມາແຕ່ພຸ້ນເລີຍບໍ່? ໂດຍ. ບໍ່ໄດ້ເຮັດກິນຢູ່ພີ້ ມີແຕ່ເຮັດສຸກມາແຕ່ພຸ້ນເລີຍ. ໂດຍ. ໂອ້ ຍັງຫິວເຂົ້າເນາະ. ບໍ່ມີອາລົມ. ບໍ່ມີອາລົມເລີຍເນາະ ມີອາລົມແລ້ວ ຮ້ອນແດ່. ຮ້ອນ ຮ້ອນແຮງ. ຮ້ອນກໍຮ້ອນເນາະ ເບິ່ງບໍ່ຮ້ອນຈັ່ງໃດ ເບິ່ງອົບຜິວນຶກວ່າ ຈັກຊັ້ນນະເສື້ອນັ້ນ. ອ້າຍກໍຍັງຮ້ອນ. ອ້າຍນີ້ຊັ້ນດຽວນີ້ ຊັ້ນດຽວກໍຍັງຮ້ອນ. ຮ້ອນແລ້ວ ບໍ່? ໃສ່ຫຼາຍຊັ້ນນີ້ບໍ່ເຢັນ. ບໍ່ຕິແຫຼະ ເພາະວ່າອາກາດມັນ ພຸ້ນ ພີ່ນ້ອງເອີຍ ເຮົາແນມຈັ່ງຊີ້ກໍຍັງແສບຮອດຕາເນາະ. ເອົາ ອົດທົນຫັ້ນແຫຼະເວົ້າ ແຕ່ຂະໜາດເຮັດ ອົດທົນ ອົດທົນແນ່ນອນ. ສ່ຳນີ້ກໍສະບາຍ ທຳມະດາເນາະ. ໂດຍ. ມັນຕ້ອງອົດທົນໄດ໋ສ່ຳນີ້. ຂະໜາດເຮົາເຮັດໄຮ່ໝົດປີໝົດຊາດ ອ້າຍນີ້ເຄີຍທຸກແລ້ວໃດ໋ ທຸກເຮັດໄຮ່ນີ້. ບາງເທື່ອນີ້ ຕອນຍັງນ້ອຍນີ້ຮື້ໄຮ່ ຮື້ໄຮ່ ແຕ່ກ່ອນເຄີຍບໍ່ດຶງເລື່ອຍມືນະ ຈືດຈາດ ຈືດຈາດນະ ເຮົາດຶງເອົາ ສອງຄົນດຶງເອົາ ດຶງເລື່ອຍຕັດໄມ້ນະ. ບໍ່ເຄີຍ. ບໍ່ເຄີຍເນາະ ລຸ້ນອ້າຍເຄີຍ. ໂອ້ຍ ນັ່ງນຳຂີ້ດິນນະນີ້ ມັນຮ້ອນໆນະນີ້ ມັນດາດ ມັນລວກກົ້ນໝົດ. ນ້ອງມີແຕ່ເຮັດຮື້. ເອີ ກໍນັ້ນແຫຼະ ເອົາພ້າຕັດເອົາເນາະ. ໂດຍ. ລຸ້ນຂອງອ້າຍມັນມີໄມ້ໃຫຍ່ເດ້ ມັນຕ້ອງໄດ້ເຮັດ. ຕອນນີ້ບໍ່ມີເດ້. ນ້ອງຕັດບໍ່ເປັນ. ຕັດບໍ່ເປັນບໍ່? ເຄີຍຕັດກະຕຸກ ຕັດກະຕຸກຊິປູກໝາກເລັ່ນ. ຕັດຊິປູກໝາກເລັ່ນ. ໂດຍ. ຕອນນີ້ກໍຊິໝາກແລ້ວ ໝາກເລັ່ນເນາະ. ຊິໝາກແລ້ວ. ຢູ່ໃສໝາກເລັ່ນນະ? ຢູ່ສວນ ຢູ່ສວນເຮືອນ. ຢູ່ສວນພຸ້ນ. ໂດຍ ຢູ່ເຮືອນ. ຢູ່ເຮືອນບໍ່ ຫຼືຢູ່ສວນ? ຢູ່ສວນເຮືອນ. ເອີ ຢູ່ເຮືອນນີ້ເລີຍ. ໂດຍ. ສວນຢູ່ເຮືອນນີ້. ໂດຍ. ຂ້ອຍກັບດາດຕັດ. ໂອ້ຍ ຮ້ອນ ອ້າຍກໍໄດ້ ຈັກຊິວ່າຈັ່ງໃດ ບໍ່ມີຮອດບ່ອນຊິນັ່ງ ພີ່ນ້ອງເອີຍ ມັນມີແຕ່ແດດໝົດເລີຍ. ຮົ່ມ. ມີແຕ່ທາງພຸ້ນຮົ່ມເນາະ. ມີແຕ່ຢູ່ຖຽງເຂົາຮົ່ມ ແຕ່ບໍ່ກ້າ. ໃສຖຽງເຂົາ? ເອີ ອັນນີ້ເຂົາເອີ້ນຖຽງບໍ່? ຖຽງ ຖຽງ. ໂອ້ ອັນນີ້ເດ້ສະ ສົມມຸດເຈົ້າມາປຸກນີ້ ເອີ້ນຖຽງຄືກັນບໍ່? ເອີ້ນຖຽງ. ຖຽງ. ເອີ ຖ້າສົມມຸດຍັງບໍ່ຍ້າຍຮີດຍ້າຍຄອງ ແລ້ວເອີ້ນຖຽງ. ໂດຍ. ບ້ານລະຢູ່ພຸ້ນ. ໂດຍ. ອັນນີ້ຖຽງ. ຖຽງ. ເອີ ນີ້ໄດ໋ ເພິ່ນແກ້ກົນເນາະ. ອັນນີ້ເຂົາເອີ້ນວ່າຄຳແກ້ກົນແມ່ນບໍ່? ໂດຍ. ແກ້ກົນເນາະ ບໍ່ໃຫ້ເອີ້ນເຮືອນເນາະ. ໂດຍ. ໃຫ້ເອີ້ນຖຽງ. ຢ້ານຜີ. ຢ້ານຜີ ເຂົ້າໃຈຜິດ. ຢ້ານຜີເຂົ້າໃຈຜິດ. ແນວນັ້ນບໍ່? ໂດຍ. ມີຢ້ານຜີເຂົ້າໃຈຜິດອີກເນາະ. ຜີກໍເອົາ ຜີກໍເຂົ້າໃຈຜິດຄືກັນ ເພາະບໍ່ມີ ບໍ່ໄດ້ເອົາມາເຮັດຢູ່ນີ້. ຄັນວ່າເຮັດມານີ້ແລ້ວເນາະ. ໂດຍ. ມາເຮັດຢູ່ນີ້ກໍເອີ້ນເຮືອນ. ເອີ້ນວ່າເຮືອນ. ໂດຍ ແຕ່ບໍ່ມີເຮັດ ເອີ້ນວ່າຖຽງ. ຖຽງເນາະ. ໂດຍ. ບລັອກກໍມາແລ້ວໄດ໋ບັດນີ້ໄດ໋ ດີໃຈບໍ່ບັດນີ້? ໄດ້ບລັອກມາແລ້ວ ເຂົ້າຮູບເຂົ້າຮ່າງແລ້ວບັດນີ້ເນາະ. ໂດຍ. ດີໃຈຈົນໄປຂົນບລັອກຊ່ວຍ ພີ່ນ້ອງເອີຍ. ເອີ ບລັອກກໍມາແລ້ວ ໂອ້ ເນາະ ຄັນຕັ້ງເສົາແລ້ວແຮງເຕັກບັດນີ້ເນາະ. ໂດຍ. ດີມົກດີໃຈຂະໜາດເລີຍຊ່ວງນີ້. ມື້ວານນີ້ກໍນອນບໍ່ຫຼັບ. ບໍ່ຫຼັບບໍ່? ເຈົ້າຕາຕື່ນແຕ່ 3 ໂມງ ຢາກໄປເຮັດແລ້ວ. ຢາກມານີ້ຫະບໍ່? ໂດຍ. ຕື່ນເຕັ້ນແຮງເນາະ. ໂດຍ. ປົກກະຕິແຫຼະ. ພໍ່ເຖົ້າກໍ ພໍ່ເຖົ້າກໍຄືກັນ ຕື່ນແຕ່ດຶກໆ ໃຫ້ໜຶ້ງເຂົ້າ ບໍ່ ຊິເຮັດວຽກເນຍ. ເອີ ລຸກແຕ່ເຊົ້າເດີບໍ່? ໂດຍ. ໜຶ້ງເຂົ້າເດີບໍ່? ເອົາໄປເຮັດ ເອົາໄປເຮັດວຽກໄດ້ເນາະ. ໂອ້ ພໍ່ເຖົ້າກໍເປັນວຽກເດ້ຊ່ວງນີ້ເນາະ. ເພິ່ນບໍ່ໄດ້ກິນເຫຼົ້າແລ້ວເນາະ. ຫວານແຮງໄດ້ເຮືອນ. ສະບາຍຢູ່ພີ້ ນອນເຢັນ. ຍາມ ເຮືອນຂ້ອຍ ຢູ່ເຮືອນນ້ອງນີ້ ແບບຮ້ອນແບບນີ້ ຢູ່ເຮືອນບໍ່ໄຫວເດ້ ມີແຕ່ຢູ່ຂ້າງລ່າງ ຕາລາງເຮືອນຫັ້ນ. ໂອ້ ອັນນີ້ສະບາຍ ເຢັນຄັກເລີຍແຫຼະນີ້ ກິນຈຸ້ຍໆແລ້ວແຫຼະ. ເອີ ໃສ່ຄັກເລີຍແຫຼະນີ້ ຕ້ອງເຢິງແນມມາ ໂອ້ ເດັ່ນເລີຍ ເດັ່ນປະການຕາເລີຍ. ເວລາແນມມາໃສ່ສີງາມໆເຂົ້າໄປ ຈະໄປແນມເບິ່ງໂລດ ຖ່າຍຢູ່ໜ້າເຮືອນ ວ້າວ ຄັກໂລດແຫຼະ. ເຮືອນໃຜເນາະ? ເອີ ເຮືອນໃຜເນາະ? ເຮືອນຊຳຊາວ. ສຸດຍອດເລີຍແຫຼະ ເລື່ອງຄັກນີ້. ເຫັນແລ້ວເນາະ ແບບເນາະ. ໂດຍ. ຮຽບຮ້ອຍແລ້ວເນາະ. ເຫັນແລ້ວ. ເຫັນແລ້ວ ໃຫ້ເບິ່ງ ດຽວຊິໃຫ້ເບິ່ງ. ດາດຍັງບໍ່ເຫັນ. ດາດຍັງບໍ່ເຫັນເນາະ ນ້ອງທິດາຍັງບໍ່ເຫັນ. ໃຫ້ເບິ່ງຈັກໜ້ອຍ. ເນັດໝົດລະໂຕນີ້ ໂທລະສັບເຄື່ອງນີ້ເນັດໝົດ. ຍິ້ມກວ້າງຍິ້ມໃຫຍ່ແລ້ວບັດນີ້. ໃຜ? ເອີ ຍິ້ມນ້ອຍຍິ້ມໃຫຍ່ບໍ່? ບໍ່ອາຍເຂົາແລ້ວ. ບໍ່ອາຍເຂົາແລ້ວເນາະ. ໂດຍ ຕອນນັ້ນຂະໜາດເພື່ອນກໍບໍ່ກ້າ ຢູ່ຄົນດຽວດາດວ່າ ຊິປະມານນີ້. ງາມ. ນີ້ແຫຼະ ນີ້ປະມານນີ້. ຫ້ອງນອນ ຫ້ອງນອນສາມຫ້ອງເນາະ ຊິເຮັດໃຫ້ເພິ່ນປະມານນີ້ພີ່ນ້ອງ. ນີ້ ເພາະວ່າອັນນີ້ຄືແບບທີ່ສາມສາວມັກ ເພາະວ່າເພິ່ນຢາກເປີດຮ້ານເດ້ເນາະ. ໂດຍ ແບບມັນຕ້ອງອອກມາຈັ່ງຊີ້. ອັນນີ້ພັດຄັນເຮົາເຮັດແຕ່ເຮືອນພັດ ເຮົາພັດຍັງມີແນວຢາກຂາຍຢູ່ແມ່ນລະວະ. ເອີ ຄັນເຮັດເຮືອນແລ້ວພັດ ມັນກໍບໍ່ເປັນຮ້ານເນາະ. ອັນນີ້ເຮົາແບບເຮັດເຮືອນພ້ອມຮ້ານນຳເລີຍ ຢູ່ນຳກັນໝົດສອງ ໝົດສອງເລີຍ. ໄດ ໄປ ມາພີ້ ມາເບິ່ງເພິ່ນ ເພິ່ນວ່າອີສັງ ເຮັດອີສັງ ຕ້ອງມາວັດແທກ ມາຢູ່ນຳກັນ. ເອີ ກຽມໄດ້ນີ້ ເຮັດໄປນຳ. ໂອ້ ຖ້າເຈົ້າລະບໍ່ມີໝວກເນາະ ເອົາໝວກນີ້ໃຫ້ລາວນະ. ນີ້ເອົາແມ່ ຈະໄດ້ເປັນໄຂ້ເປັນໜາວໄດ້ ເອົາໝວກໃຫ້ພໍ່ເຖົ້າໄປ ຖ້າເຈົ້າຢູ່ໃນຮົ່ມນະ. ໂອ້ ບໍ່ມັກ ຂອງແທ້ບໍ່ເຈົ້າ? ອັນນີ້ກໍກຳລັງນັ້ນ ມັນພວກໄດ້ ຮ້ອນໄດ້ ຄັນຕ່ຳຫຼາຍໄດ້. ເອົາໂຕນັ້ນສູງໆ ແຕ່ວ່າອັນນີ້ກໍຕ່ຳໆ ເຮັດພໍກົ້ນສະລິກນັ່ງ ຄືນັ່ງກໍໄດ້ນະ. 70 70 ພໍດີ 80. ໃສ່ໝວກພໍ່ເຖົ້າ. ອັນນີ້ບັນດາລູກເຂີຍຂອງພໍ່ເຖົ້າ ອັນນີ້ມາເຮັດຊ່ວຍອັນນີ້ເນາະ. ບໍ່ ສູງແຕ່ໜ້າດິນນີ້ໄປຫາອັນນັ້ນນະ ຂ້າງຢູ່ນີ້ 70 ພໍດີບໍ່? ໂອເຄແລ້ວ ສ່ຳນັ້ນລະ ໄດ້ວ່າລະ. ເພາະວ່າໂຕໜຶ່ງນີ້ເອົາເສົາອັນນີ້ເລີຍໄດ້ບໍ່? ບໍ່ນະ ບໍ່ໄດ້ນະ. ບໍ່ໄດ້ບໍ່? ນີ້ກໍຄົບແລ້ວນີ້. ເອົາຕາມ ຄັນວ່າບໍ່ໄດ້ກໍເອົາ ຂຸດເອົາ. ຈັກໜ້ອຍເພິ່ນອັນນັ້ນ ບັດເຮັດແລ້ວ ແລ້ວກໍບໍ່ໄດ້ມ້າງແລ້ວເດ້ ເບິ່ງນີ້ ຈັກໜ້ອຍໄວ້ແຕ່ເຮັດຕູບເຢັນອີກນີ້ ຈັກໜ້ອຍ. ຍັງດີເລີຍ. ຈະມ້າງເຮັດຫຍັງ? ບໍ່ໄດ້ມ້າງເລີຍແຫຼະ ມັນມີພື້ນທີ່ແລ້ວ. ຈັກໜ້ອຍກໍນອນຢູ່ຕູບພຸ້ນແຫຼະ ກອງເອເລຢູ່ຕູບພຸ້ນແຫຼະນີ້. ແລ້ວກໍບັດຫາ ສົມມຸດຜ້າບັດມັນຂາດມັນຫຍັງ ແລ້ວກໍພຸ້ນແຫຼະ ຂຶ້ນປີນໄປເອົາໃບຫວາຍໃບອີ່ສັງຢູ່ພຸ້ນ ມາເຮັດແຫຼະ. ໂອ້ ແຮງເຢັນໂຕນັ້ນ ຍິນບໍ່? ໂດຍ. ໃບຫວາຍ ໃບເຊີຍ ໃບຫວາຍ ໃບເຊີຍ ໃບເຊີຍນັ້ນ ໃບເຊີຍ ໃບເຊີຍບໍ່? ຂຶ້ນພູ. ອັນນັ້ນລະຄັກນັ້ນ. ຄັນແຖວທາງບົວລະພາລະຕ້ອງໃບຕອງຄໍ ເຢັນເນາະ. ຄັກ ເຢັນ ນອນເຢັນສະບາຍເລີຍ. ຢູ່ບ້ານນ້ອງເອີ້ນວ່າປລັກ. ຮະ? ປລັກ. ປລັງ ປລັກມາຍາ ປລັງ ເຊີຍນີ້ມັນນະ. ໂອ້ ມັນໃບເຊີຍອັນ ປລັງລະຫຍ້າ ເຊີຍອັນ. ໂອ້ ຫຍ້າຄາບໍ່? ແມ່ນ. ປລັງຫັ້ນເດ້. ໂອ້ ມັນຄົນລະແນວເດ້ ໃບເຊີຍຕ່າງຫາກເດ້. ໃບເຊີຍມັນ ຫຍ້າຄາຕ່າງຫາກ ຫຍ້າເຟກຕ່າງຫາກເດ້. ໃບເຊີຍມັນມີຫວາຍຢູ່ນີ້. ເຮັດໄດ້ກ້ວຍໄດ້ອັນທີ່ເດ້. ຫຍັງ? ບໍ່ປານ. ວ່າລະຊິຕັດໃຫ້ມັນພຽງເດ້ທາງນັ້ນ. ຕັດໃຫ້ພຽງ. ແລ້ວກໍເລີ່ມແທກເລີ່ມຫຍັງແລ້ວພີ່ນ້ອງ ແລ້ວຈັ່ງຄ່ອຍຂຸດຄ່ອຍຫຍັງໄປ. ແຕ່ລຸງຈ້າ ກະແຕ່ຮູ້ວ່າສຳນັກກະອຽວຍາວຕິ ຕ້ອງລະວິດວ່າເປັນແຕ່ນະ. ເຮັດອັນນັ້ນເດີ ແບບເຮົາອັນ ເຮັດຄືຂ້ອຍເວົ້າເດ້ ແລ້ວກະເຮັດກະເທີບອອກໄປເລີຍ ເຮັດກະເທີບອອກໄປ ພໍໄດ້ບ່ອນຈອດລົດ. ແມ່ນ. ບ່ອນຈອດລົດຂ້ອຍນີ້ບັດມາສຸບເຂົ້ານັ້ນ ມຸງນຳ ພໍໄດ້ບ່ອນຈອດລົດ ບ່ອນກິນເຂົ້າກະ ບໍ່ ມັນຍາມພຸ້ນລະນະເຈ້ຍ ເຮັດກັນຫາພໍດີ. ບ່ອນກິນເຂົ້າກໍເຮັດທາງຂ້າງເອົາເນາະ ບ່ອນກິນເຂົ້າເນາະ ນີ້ອອກມານີ້ກໍໄດ້ ບ່ອນກິນເຂົ້າ. ອ້າວ ທີມງານລູກເຂີຍພໍ່ເຖົ້າກຳລັງເຮັດຊ່ວຍກັນ ລູກໆຫຼານໆກໍກຽມ ຍັງຈັກໜ້ອຍ ພໍໄດ້ຍໍໄມ້ຍໍຕອກຊ່ວຍຈັກໜ້ອຍເນາະ ສາມສີ່ຄົນພາກັນເຮັດຊ່ວຍກັນ. ອ້າວ ໃກ້ເປັນຮູບເປັນຮ່າງແລ້ວພີ່ນ້ອງ ຕອນນີ້ກໍຫິວເຂົ້າ ແຕ່ລະຄົນກໍໄດ້ ແຕ່ເຂົ້າຍັງບໍ່ມາ ເຂົ້າຍັງບໍ່ມາເນາະ. ໂດຍ ນ້າບ່າວກຳລັງເຂົ້າໄປເຮັດບໍ່? ໂດຍ. ໃຫ້ນ້າສາວເຮັດ ໃຫ້ນ້າສາວເຮັດສູ່ກິນ. ໂດຍ. ຈັກໜ້ອຍເພິ່ນອອກມາພີ່ນ້ອງເອີຍ. ໂອ້ຍ ອັນນັ້ນນ້ຳມັນມາໃສ່ ມາໃຫ້ອາແມັກ ອັນນັ້ນອາແມັກເພິ່ນສັ່ງ ນາຍບ້ານສັ່ງ. ເຫັນໄດ ໃສ່ໃຫ້ເຈົ້ານັ້ນ ພໍດີລະຕົດອອກຄວັນ ຕົດອອກມາບິນເລີຍ. ບິນໄປເລີຍ ແລ່ນເລີຍ ບໍ່ຕ້ອງອັນນັ້ນອີກ ບໍ່ຕ້ອງຂີ່ລົດຈັກອີກ. ບໍ່ແມ່ນ ເຮັດຄືບັ້ງໄຟເລີຍແຫຼະ ມາຈາກໄປກໍຊິດກັບໄຟ ສະລະວູເລີຍ ລິບເລີຍນະ ລິບທ້ອງຟ້າເລີຍເນາະ. ຢູ່ນຳພໍ່ ງາມເລີຍດຽວນີ້. ງາມບໍ່? ໂອ້ບໍ່ ຄັກເນາະ ມື້ນີ້ເນາະ ໂອ້ ງາມເນາະ. ໂດຍ. ຍໍໂຕນີ້ໄປໃສ່ນະ ຫຼືວ່າເຮັດອັນນັ່ງບໍ່ນະ ແລ້ວແຕ່ ປິ່ນມາ ປິ່ນ ບໍ່ ຖ້າເຈົ້າຈະກິນເດ້ ໂອເຄ ທີ່ຈິງປິ່ນໂຕນັ້ນເນາະ ເອົາ ໂຕນັ້ນກໍໄດ້ລະ ໂອເຄລະ ປະມານນັ້ນລະ. ອັນນີ້ນັ່ງກໍໄດ້ນະ ເຫັນບໍ່ ສະບາຍ. ມີບ່ອນນັ່ງຫຼາຍ. ມີບ່ອນນັ່ງຫຼາຍ ຕໍ່ໄປກໍເຮັດ ຕັດ ເຮັດລະບອກລະບຽງ. ຖ້າເປັນຕອນເຊົ້ານີ້ຄັກ. ຄັກບໍ່? ຮົ່ມແຮງ. ຮົ່ມເນາະ. ໂດຍ. ແບບເນາະ. ກຳລັງຈັດການໄດ້ນີ້ ເລັ່ງເລີຍນະ ເຂົາຖືວ່າແລ້ວກໍເພິ່ນເລັ່ງເລີຍ ເລັ່ງມືເລີຍ ເພິ່ນນັ້ນມາແລ້ວ. ທຳເລນີ້ງາມແຮງພີ່ນ້ອງ ທາງພີ້ກໍຕິດພູ ທາງຫຼັງກໍຕິດພູ ນີ້ລະ ຄັກເລີຍ ນີ້ລະ ກິນກາງທາງນີ້ແຫຼະ. ລົດຄືຊິບໍ່ມາດອກຍາມນີ້ ເອົາວາງນີ້ເລີຍ ຈັດໄປເລີຍພີ່ນ້ອງ ກາງທາງບໍ່ມີຕູບ ຊ່ວງນີ້ອົດເອົາກ່ອນ ໃຫ້ຕູບແລ້ວກ່ອນ. ອ້າວ ກຽມເຄື່ອງກຽມຂອງມາເລີຍ. ມີອາຫານເດ້. ຮະ ໂອ້ຍ ສະບາຍ ສະບາຍ ນີ້ແຫຼະ ເຂົ້າຫຼາຍປາຊ້ຳໂປມືນີ້. ເອີນາ ບໍ່ໄດ້ຍາກນະ ກິນຫຍັງກໍກິນໄປ ບໍ່ເປັນ ບໍ່ບັນຫາດອກ ຂ້ອຍນະ ໄດ້ໝົດ. ມີໜັງເຂັມອີກເນາະ ໂອ້ ຄັກລະ ຄັກລະ ມາ ໃສ່ ແຕ່ງ ມາເລີຍ ເຈົ້າມາແຕ່ງເລີຍເຈົ້ານັ້ນ ທິດາ ເຂົ້າມາແຕ່ງເຈົ້ານີ້. ແຕ່ງກິນເຂົ້າກິນນ້ຳ. ນີ້ຫຍັງນີ້? ໜັງເນາະ ໜັງເຂັມ ນີ້ໜັງ ໜັງງົວ ໂຕນີ້ ມີປາ ປາອີ່ຫຍັງນີ້? ໂອ້ ໄປຊ້ອນນະບໍ່ນີ້ ຫຼືວ່າໄປໃສ່ມອງ? ໃສ່ມອງ. ໂອ້ ໃສ່ມອງ ໄປໄດ້ປານ້ອຍປານນີ້ບໍ່? ມອງລອຍຕາບໍ່? ມອງລອຍຕາ. ເອີ ມອງນ້ອຍໆນັ້ນເນາະ. ອ້າວ ໄປ. ອ້າວ ໂອເຄ. ນີ້ບໍ່ ໝົດບໍ່? ບໍ່ນະ ອັນຖ້ວຍບ່ວງໝົດແລ້ວບໍ່? ມາແລ້ວນີ້. ເອົາໄປຕາອັນກະຕາ. ຖ້ວຍບ່ວງມາເລີຍ. ໂອ້ ທາງນັ້ນບໍ່ຍອມກິນເຂົ້າ ໂອ້ ທາງນັ້ນເຮັດວຽກເຕັກ ຕາກແດດອີກ ໃຫ້ມັນແລ້ວໄວ ມັນແລ້ວໄວເນາະ. ມື້ອື່ນຈຶ່ງເລີ່ມງານ. ເດ້ ບ່ວງນຳບໍ່ເຖົ້າເດ້ສະ. ໂອ້ໂຫ ເຫັນບໍ່ເຖົ້າຈັບໄວ້. ໂອ້ ປາສາມແມ່ຄົວພີ່ນ້ອງ ສາມແມ່ຄົວ ສາມແມ່ຄົວ. ເອົາ ຄືມີພາສາຫວຽດນຳວ່າສາມແມ່ຄົວນີ້ ສາມແມ່ຄົວກອບບໍ່? ແລ້ວເຈົ້າກໍເຮັດແຫຼະ ຕາສາມແມ່ຄົວນັ້ນ ຕາສາມສາວ. ເອົາ ແກະໄຂ ເອົາໄປເລີຍ. ໂອ້ ບໍ່ມີໝາກເຜັດເນາະ ມີເຜັດ ເອົາເຜັດນຳ. ເອີ ໄດ້ບໍ່? ໂອ້ໂຫ ຄ່ອຍໆ ຕ້ອງ ຢ່າຟ້າວຖິ້ມມັນ. ເອີ ເອົາໄຂໂຕນັ້ນ ນີ້ ໂຕນີ້ນີ້ເອົາເຂົ້າໃສ່ໄດ້ ເຫັນບໍ່? ຕອນຍັງນ້ອຍເຄີຍເຮັດບໍ່? ເອົ້າ ກລ່ອງ ກລ່ອງ ກລ່ອງ. ມາ ມາ ພໍ່ເຖົ້າ ຢ່າມາ ມາເດີ ມາເດີ ມາເລີຍ ມາເລີຍ. ຮະ ເອົາແລ້ວ ຢ່າວ່າເຊີເລີຍນະ ກິນນຳກັນຈັ່ງແຊບນະ. ນັ້ນນະ ຄົນລະຄຳສອງຄຳກໍກິນນະ. ຕັກນ້ຳໃຫ້ແດ່ ຈອກໜຶ່ງ. ເອີ ໄດ້ເຢັນ. ເອົາເລີຍ ແລ້ວກໍເຮັດແນວນີ້ ມັນຈະໄດ້ກິນຫຼາຍ. ແນວນີ້ ຫຼາຍຄົນກິນ. ເອີ ເອີ ອັນ ນີ້ ເອົາເຂົ້າໃສ່ ມອງໆ ໜ້ອຍໜຶ່ງເດ້. ເອົາ ເອົາ ກິນຈ້າ. ກິນດອນທອດມານີ້ນະ. ນີ້ອາຈານ ຮັກສາເດ້. ໂອ້ຍ ເຈັບນະ ໃຫ້ເຈັບໃຫ້ໄຂ້. ເອີ ເອົາຈ້າບາດນີ້ ເລີຍ ຈ້າ. ມາ ມາເດີພີ່ນ້ອງເດີ ກິນເຂົ້ານຳຄອບຄົວຂອງສາມສາວມື້ນີ້ເນາະ. ພິເສດເດ້ມື້ນີ້ເນາະ ຜູ້ ທັງພໍ່ເຖົ້າອີກນຳພາ ພໍ່ເຖົ້າເປັນຜູ້ນຳພາມື້ນີ້ ແລ້ວກໍມີລູກເຂີຍ ລູກຊາຍເນາະ ແລ້ວກໍລູກເຂີຍເພິ່ນຜູ້ໜຶ່ງຜູ້. ໂອ້ ເອີ ຜູ້ໜຶ່ງນີ້ບໍ່ຍອມພັກເລີຍ ຜູ້ໜຶ່ງນັ້ນ ເຮັດຕະຫຼອດເລີຍຜູ້ນັ້ນເນາະ ຢ້ານບໍ່ແລ້ວ. ເອີ ດຸອີ່ຫຼີ ຈັ່ງວ່າເຂົ້າກໍຈົນບໍ່ກິນ. ເອີ ເຂີຍໃໝ່ເນາະ ທັງດຸທັງໝັ່ນພີ່ນ້ອງເອີຍ. ນີ້ກັບສາມສາວ ເອົາ ນີ້ແຫຼະເຂົາເອີ້ນວ່າສະແດງເຖິງຄວາມສາມັກຄີພີ່ນ້ອງເອີຍ. ຖືວ່າສ່ຳນີ້ນີ້ອາຫານດີເດ້ນີ້ເດ້ ສ່ຳນີ້ເດ້ເນາະ ມີປາກະປ໋ອງ ມີນີ້ອາຫານດີແລ້ວນີ້. ມານະ ກິນນຳກັນນະ. ໂອ້ ຢ່າວ່າເອົາ ເອົານະ. ບໍ່ກ້າ ເຂົ້າ. ບໍ່ກ້າເຂົ້າບໍ່ ແນວໃດເຂົາ? ໂອ້ ມາແຕ່ເມືອງ. ເອົ້າ ມາພີ່ນ້ອງ ກິນເຂົ້ານຳກັນ ກິນແບບນີ້ແຫຼະ. ກິນແບບຢູ່ກາງທາງເລີຍເດ້ນີ້. ຄັນລົດໄຖມາ ລົດຈັກມາກໍໄດ້ຫອບ ອັນນີ້ປົບເລີຍ. ກິນແບບທຳມະຊາດ ມັນຈັ່ງແຊບ. ດຽວບ່າວຕຸກຂໍກິນເຂົ້າກິນນ້ຳສາມັກຄີນຳເພິ່ນກ່ອນ ແລ້ວໜ້າວຽກເປັນຈັ່ງໃດ ແລ້ວບ່າວຕຸກຈັ່ງຈະອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມອີກເທື່ອໜຶ່ງ. ສາມສາວເອີຍ ອ້າຍຊິໄດ້ເມືອກ່ອນເດີມື້ນີ້ເດີ. ໂດຍ ເດີນທາງປອດໄພໄດ້. ຊິໄປຮັບເອົາຄົນງານ ຫຼັງຈາກກິນເຂົ້າແລ້ວກໍຊິໄດ້ອອກໄປເອົາສ່ຽວແລ້ວບັດນີ້ເນາະ ວ່າທາງທີມງານຊ່າງອຸ້ມເພິ່ນເດີນທາງມາເນາະ ເພິ່ນໄດ້ມີໂປຣເຈັກມາພີ້ອີກຄືເກົ່າເນາະ. ບັດນີ້ມາຮັບເຮັດຮ້ານໃຫ້ສາມສາວພີ່ນ້ອງເອີຍເນາະ ທັງສາມສາວເພິ່ນນີ້ແຫຼະ ໃຫ້ສາມສາວນີ້ເຮັດວຽກນຳອັນເຂົາພໍ່ເຖົ້າແມ່ເຖົ້າຖ້າເດີ. ໂດຍ. ເຂົານຳ ນີ້ແຫຼະ ຊ່ອຍໃຫ້ເຂົາເຈົ້ານີ້ແຫຼະ ເຮັດຕໍ່ພີ່ນ້ອງເອີຍ. ບ່າວຕຸກກໍຊິໄດ້ເດີນທາງກັບກ່ອນ. ໂອເຄ. ໂດຍ. ເອົາ ດຽວໄປນັ້ນໜ້ອຍໜຶ່ງ ອ້າຍຖ່າຍຮູບກັບບລັອກກັບເສົາ ມື້ນີ້ໃຫ້ ໂດຍ ສົ່ງໃຫ້ອັນຫຼວງຕາເພິ່ນເບິ່ງ. ດຽວເອົາໂທລະສັບ 760,000 ອັນນີ້ນະ. 760,000 ເວົ້າມື້ເຊົ້ານີ້ ບິນຍັງບໍ່ໄດ້ສົ່ງຊ້ຳນີ້ ມັນບໍ່ທັນເອົາມາໃຫ້ຊ້ຳນະ. ເອົາ ເຮົາເວົ້າແນວໃດອີກ 760,000 ຫວາ? ອັນນີ້ໄລ່ໃສ່ກ້ອນລະພັນ ບໍ່ໄດ້ມາສົ່ງນີ້ນະ. ນັ້ນແຫຼະ ຂ້ອຍຈັ່ງຄິດວ່າຢາກລົມນຳເພິ່ນນີ້ ວ່າເອົາລົດໄປເອົານີ້ໄດ້ບໍ່? ເຕີມນ້ຳມັນມັນກໍຊິປະຢັດກວ່າບໍ່ເນາະ? ໄລ່ໃສ່ຍົກຕົວຢ່າງວ່າກ້ອນລະພັນ ເຈົ້າວ່າ 2,000 ກ້ອນ 100 ລໍໄດ້ແລ້ວ ລົດຍາກ ໄປເອົານັ້ນ ສາມໂຕນ ສອງໂຕນປາຍ. ອັນນີ້ລາວ ລົດລາວນັ້ນໄດ້ແຕ່ຖ້ຽວລະ 495 ກ້ອນ. ມັນກໍຈະເຂົ້າ ລາວໄດ້ ລາວໄດ້ 400,000 ປາຍພຸ້ນເດ້ ຄ່ານ້ຳມັນຫັ້ນນະ. ແມ່ນ ນີ້ກໍໃສ່ນະ ໃສ່ນ້ຳມັນນະ ປະມານ 200,000 ນີ້ກໍ ໄປ. ຫຼືວ່າແນວນີ້ບໍ່? ມື້ອື່ນເຈົ້າຊິໄປເອົາບໍ່? ຄັນໄປເອົາ ຂ້ອຍຊິໂທບອກລາວວ່າໄດ້ແລ້ວ ຂ້ອຍຊິເອົາລົດອັນນັ້ນ ຂ້ອຍໄປເອົາເອງ ມີແຕ່ໄລ່ໂຕນີ້. ນັ້ນກໍໄດ້ ບໍ່? ດຽວຂ້ອຍໂທປະສານລາວ ເມື່ອຂ້ອຍໂທປະສານເດີ ປະສານລາວແລ້ວຂ້ອຍຊິເອົາໃສ່ນ້ຳມັນລົດເຈົ້າລະໄປເອົາ. ໃສ່ໂລດແຫຼະ ໃສ່ໄວ້ 500,000 ໂລດ. ພໍດີບັດອັນແລ່ນວຽກແລ່ນງານນັ້ນນີ້ເດ້. ແມ່ນ. ບາງເທື່ອສົມມຸດວ່າປູນເນາະ ສົມມຸດວ່າປູນນະມັນ ເຂົາເອົາມາສົ່ງບັດມັນແພງ ເຮົາກະເຕີມນ້ຳມັນແລ້ວກໍໄປເອົາເອງຫັ້ນນະ. ແມ່ນໆ. ຄືເຫຼັກຄືຫຼານນັ້ນນີ້ນະ ຂ້ອຍຄິດວ່ານະ ມັນຊິປະຢັດງົບ ແລ້ວກະເອົາທຶນໂຕນັ້ນມາເຮັດແນວອື່ນເອົາ. ແມ່ນໆ. ມາສຸມໃສ່ເຮືອນນີ້ໃຫ້ມັນແລ້ວດີກວ່າ ຂ້ອຍວ່ານະ. 500,000 ພໍດີ ພໍດີສາມຖ້ຽວ. ແມ່ນ. ສາມຖ້ຽວໄປເອົາ ໄປໝົດເລີຍ ໄປເລີຍ. ສາມໂຕ ມາເລີຍເຕາະ ສີ່ໂຕ ຢ່າໄລ່ 900 ໂລ ໄປຕ້ອງ 900 ໂລ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຂ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.